ຂ້າພະເຈົ້າຂໍຕ້ອນຮັບທຸກທ່ານເຂົ້າສູ່ການປະກາດຜົນ 10 ຄົນສຸດທ້າຍ ແລະ ຂໍໃຫ້ໜຸ່ມໆທັງໝົດທຸກຄົນໂຊກດີ. ຄົນທຳອິດທີ່ໄດ້ຜ່ານເຂົ້າຮອບມິສເຕີຢູນິເວີສລາວ 2025 ໄດ້ແກ່ ຄຳມ່ວນ. ຂໍສະແດງຄວາມດີໃຈກັບຄຳມ່ວນ. ຂໍສະແດງຄວາມດີໃຈກັບຄຳມ່ວນ. ຕໍ່ກັນກັບຄົນທີສອງ ໃຜດີ ໄດ້ແກ່ ອຸດົມໄຊ. ຂໍສະແດງຄວາມດີໃຈກັບອຸດົມໄຊ. ເອົາລະ ໄປເລີຍຍາວໆກັບຄົນທີສາມ ຜູ້ທີ່ສະປອດໄລໄດ້ສ່ອງໄປຄື ໃຜດີ? ໃຜ? ໃຜ? ໄຊຍະບູລີ. ຂໍສະແດງຄວາມດີໃຈກັບໄຊຍະບູລີ. ມາ ຄົນທີສີ່ ໃຜດີ? ຜູ້ທີ່ໂຊກດີຄົນນັ້ນຄື ຜົ້ງສາລີ. ໂອເຄ ຂໍສະແດງຄວາມດີໃຈກັບຜົ້ງສາລີ. ອີກໜຶ່ງຄົນ ໃນກຸ່ມທຳອິດນີ້ ເອົາໜຶ່ງຄົນກ່ອນ. ຄົນທີຫ້າ ໄດ້ແກ່ ໃຜ? ສະຫວັນນະເຂດ. ຂໍສະແດງຄວາມດີໃຈກັບສະຫວັນນະເຂດ. ໂອ້ໂຫ ບອກວ່າຮອບນີ້ຫ້າຄົນແລ້ວ ເຫຼືອອີກເຄິ່ງໜຶ່ງ ອີກເຄິ່ງດຽວເທົ່ານັ້ນ. ແຕ່ວ່າຢ່າງທີ່ໄອ້ຕ້າບອກເນາະວ່າ ຫ້ອງສຳພາດ closed door interview ສຳຄັນຫຼາຍ. ໄປເບິ່ງບັນຍາກາດດີກວ່າວ່າທຸກຄົນຕື່ນເຕັ້ນກັນຂະໜາດໃດ ແລ້ວດຽວກັບມາປະກາດຕໍ່. ບອບບີ້ ຍຸພະລັດ ເປັນທ່ານມິສເຕີຢູນິເວີສລາວ 2025 ໂອ້ຍ ບອກຕາມຕົງເລີຍເນາະ ບໍ່ຢາກໄດ້ມົງ ແຄ່ຢາກມາພັດທະນາຕົວເອງ ຢາກໄດ້ມົງຕັ້ງແຕ່ແລກເລີຍ ແຕ່ວ່ານ້ອງເຊື່ອວ່ານ້ອງກໍໜ້າຈະສົມ ກອງປະກວດເພິ່ນກະໜ້າຈະເລືອກແຕ່ຄົນດີໆຫັ້ນນະ. ຖ້ານ້ອງໄດ້ຕຳແໜ່ງ ມັນໜ້າຈະເປັນສິ່ງທີ່ດີແລ້ວ. ຄົນອື່ນເຂົາກໍຍັງເຮັດໄດ້ ນ້ອງກໍເຮັດໄດ້ຄືກັນ. ມາປະກວດ ນ້ອງວ່ານ້ອງມົວຫຼາຍຕາຍ. ແຄ່ຕ້ອງມີຕຳແໜ່ງ ຫຼືວ່າເປັນໜ້າເປັນຕາໃຫ້ສັງຄົມ. ໃຈເຮົາມັນສຳຄັນ ເຮົາຕ້ອງໄດ້ຮັກສາໄວ້ຫັ້ນນະ ແລ້ວໂຟກັສຢູ່ກັບການແຂ່ງຂັນ. ນ້ອງເຄີຍຄິດຂ້າຕົວຕາຍ? ອ້າຍຢາກບອກວ່າບໍ່ຕ້ອງເຮັດຄືອ້າຍ ເພາະອ້າຍເຄີຍຊົ່ວ ເຄີຍຫຍັງມາກ່ອນ. ໂອກາດບໍ່ຢຸດຢ່ອນນະ ນ້ອງເຊື່ອວ່ານ້ອງຈະກ້າວໄປສູ່ຈຸດສູງສຸດ. ພູມໃຈໃນຕົວເອງເດ້ ທີ່ວ່າພັດທະນາມາຮອດຕອນນີ້. ນ້ອງມານີ້ເພື່ອທຳລາຍກຳແພງນະ. ເພາະເຄີຍຜິດພາດ ແບບເຄີຍຕາມໃຈຄົນອື່ນມາຕັ້ງ 4 ປີອະ. ຕໍ່ໃຫ້ຄົນທີ່ເຂົາເກັ່ງຫັ້ນນະ ບາງທີຖ້າເຂົາບໍ່ພະຍາຍາມຫັ້ນນະ ບາງທີເຂົາກໍບໍ່ຄວນໄດ້ເຂົ້າ. ນ້ອງຢາກໃຫ້ຄົນແບບນີ້ມາຢູ່ໃນອົງກອນຕ່າງໆ. ນ້ອງກໍແຄ່ຄົນຄົນໜຶ່ງ ນ້ອງ ຖາມວ່ານ້ອງຢ້ານແລ້ວບໍ່? ນ້ອງກໍບໍ່ໄດ້ຢ້ານ. ເຮົາບໍ່ໄດ້ຢ້ານຫຍັງເລີຍ ແຕ່ວ່າໂຕມັນສັ່ນເດ້. ເປັນຫຍັງຄືບໍ່ແມ່ນຕົວເອງຕ້ອງຢືນຢູ່ທາງໜ້າ? ຮູ້ສຶກວ່າມັນເສຍດາຍ ທັງໆທີ່ຕົວເອງກໍມີສັກກະພາບພໍທີ່ຕ້ອງໄປຢືນ. ສະເໜ່ຂອງຜູ້ຊາຍກໍຄືຄວາມເປັນສຸພາບບຸລຸດ, ຄວາມໝັ້ນໃຈ ແລະກະມີໄມຕີຈິດທີ່ດີຕໍ່ຄົນຮອບຂ້າງ. ນ້ອງຢາກໃຫ້ວົງການໄປສູ່ລະດັບໂລກ. ເອົາເລີ ກັບເຂົ້າມາກັນແລ້ວກັບມິສເຕີຢູນິເວີສລາວ 2025 Final Competition ເນາະ. ເຮົາຮູ້ໄປແລ້ວ ເບິ່ງກັນໄປແລ້ວກັບຫ້ອງດຳເມື່ອກີ້ ບອກໄດ້ເລີຍວ່າໜຸ່ມໆຄົງຈະຕື່ນເຕັ້ນກັນຢ່າງແນ່ນອນຕອນຕອບໃນຫ້ອງດຳ ເພາະວ່າຕ້ອງໃຊ້ທັດສະນະຄະຕິ, ໄຫວພິບ ແລະກະຄວາມສາມາດ ເພື່ອຈະມັດໃຈຄະນະກຳມະການນັ້ນເອງ. ແຕ່ວ່າຕອນນີ້ເຮົາຢູ່ກັບໜຸ່ມໆສົດໆຮ້ອນໆ ໃນການເຂົ້າຮອບຫ້າຄົນຮອບທຳອິດກັບຄຳມ່ວນນັ້ນເອງ. ເປັນຈັ່ງໃດ ຮູ້ສຶກຕື່ນເຕັ້ນບໍ່? ກະຕື່ນເຕັ້ນແດ່ ເພາະວ່າ ໂອ້ ຫົວໃຈແທບບໍ່ຢູ່ໂຕເລີຍ ແຕ່ບໍ່ເປັນຫຍັງ ບໍ່ມີຫຍັງທີ່ຂ້ອຍບໍ່ກ້າ ເພາະວ່າທັອບ 5 ມັນຖ້າຂ້ອຍຢູ່. ວ້າວ ແລະອຸດົມໄຊເດ ເປັນຈັ່ງໃດ ຮອບຕໍ່ໄປຢາກມີຫຍັງມາມັດໃຈຄະນະກຳມະການ? ຕໍ່ໄປກໍເປັນຮອບສະວິມແວເນາະ ຮັບຮອງວ່າຫຸ່ນນີ້ແຊບແນ່ນອນ. ເຈີກັນຮອບສະວິມແວ. ວ້າວ ຮ້ອນແຮງອີ່ຫຼີເນາະ. ຂໍສຽງເຊຍໃຫ້ກັບໜຸ່ມໆແດ່. ຮັບຮອງວ່າທ່ານຈະບໍ່ຜິດຫວັງຢ່າງແນ່ນອນເນາະ. ແຕ່ວ່າຕອນນີ້ມອລລີກໍໃຈສັ່ນ, ເຮົາໄປລຸ້ນກັນຕໍ່ວ່າໃຜຈະເປັນຄົນເຂົ້າຮອບຫ້າຄົນສຸດທ້າຍທີມຕໍ່ໄປ. ເຮົາຕ້ອງ continue ແລ້ວວ່າແມ່ນໃຜທີ່ຈະມີໂອກາດໄດ້ໄປຕໍ່ກັບອີກຫ້າບ່ອນເທົ່ານັ້ນ. ຄົນທີຫົກໄດ້ແກ່ ໄດ້ແກ່ ໂອເຄ ຈຳປາສັກ. ຂໍສະແດງຄວາມດີໃຈກັບຈຳປາສັກ. ໄປຕໍ່ກັບຄົນທີເຈັດ ໃຜດີ? ນະຄອນຫຼວງວຽງຈັນ. ວ້າວ ຂໍສະແດງຄວາມດີໃຈກັບນະຄອນຫຼວງວຽງຈັນ. ເລກງາມເລີຍຕອນນີ້ ເລກ 8 ຄົນທີແປດແລ້ວ. ຜູ້ທີ່ໄດ້ໄປຕໍ່ຄົນທີແປດ ມີໂອກາດຫຍັບໃກ້ມົງກຸດທີ່ສຸດຄື ຫຼວງນ້ຳທາ. ຂໍສະແດງຄວາມດີໃຈກັບຫຼວງນ້ຳທາ. ເຫຼືອສອງບ່ອນ, ຫາຍໃຈເຂົ້າເລິກໆ ໜຸ່ມໆ. ສອງບ່ອນນີ້ຈະເປັນສິ່ງທີ່ຈະນຳພາໜຸ່ມໆນັ້ນໄດ້ໄປຕໍ່ ແລະ ໄປມີໂອກາດເປັນຕົວແທນຂອງປະເທດລາວສູ່ເວທີລະດັບໂລກ, ດັ່ງທີ່ເຫັນໂລໂກ້ທີ່ຂຶ້ນເນາະ. ໂອເຄ ຂໍໃຫ້ທັງໝົດໜຸ່ມໆໂຊກດີອີກຄັ້ງໜຶ່ງ. ຄົນທີເກົ້າໄດ້ແກ່ ບໍ່ແກ້ວ. ຂໍສະແດງຄວາມດີໃຈກັບບໍ່ແກ້ວ. ໂອເຄ ຕອນນີ້ພວກເຮົາຍັງເຫຼືອໜຸ່ມໆເກົ້າຄົນ, ແຕ່ວ່າໃນມືອ້າຍຕ້າມີເຫຼືອພຽງແຕ່ໜຶ່ງລາຍຊື່ເທົ່ານັ້ນ. ຄົນສຸດທ້າຍທີ່ໄດ້ໄປຕໍ່ ໄດ້ແກ່ ແຂວງໄຊສົມບູນ. ຂໍສະແດງຄວາມດີໃຈກັບໄຊສົມບູນ ແລະ ນີ້ຄື Top 10 Finalist Mister Universe ລາວ 2025. ວ້າວ.